ຂອບອົກຂອບໃຈມາຢ່າງສຸດຊຶ້ງເລີຍເດີນີ້ເດີ ປານໄດ້ຊີວິດໃໝ່ນຳພວກທ່ານແທ້ໆ ທັງເມືອຕ່າງປະເທດ ຫຼືວ່າຢູ່ໃນປະເທດ ແຕ່ລະອົງ ແຕ່ລະຂັ້ນຕອນ ຂໍຂອບອົກຂອບໃຈແທ້ໆ ທີ່ໃຫ້ອັນຊີວິດໃໝ່ຂອງຂ້າພະເຈົ້າເດີ. ຊິເຮັດອີກບໍ່? ໂອ້ ຕໍ່ໄປນີ້ນີ້ ຂໍແນະນຳບໍ່ຕ້ອງເຮັດແບບນີ້ ແບບສ່ຽງໆແບບນີ້ນະເດີ. ຂໍແນະນຳພີ່ໆນ້ອງໆໝູ່ໆເພື່ອນໆນັ້ນລະ. ສຳລັບໄປນັ່ງສຳຫຼວດເຂຍນີ້ ແລ້ວກະເຫັນຫ້ອຍເພິ່ນຂຸດນັ້ນເຈາະໆຈິງໆ ເຮົາກໍໄປຈອມນຳເຂົາ ເຂົາເຈົ້າຊື່ໆ ເຮົາກໍໄປຄັ້ງແລກນັ້ນແຫຼະ ແຕ່ວ່າມັນຜິດພາດນະ ມັນຊ່ວຍນຳເຂົາເຈົ້າຊື່ ໆ. ແຕ່ກ່ອນນີ້ເຮົາເຮັດຫາຢູ່ຫາກິນອີ່ຫຍັງ? ໂອ້ ກໍຫາຢູ່ຫາກິນທຳມະຊາດໃນຕາມຊົນນະບົດນີ້ແຫຼະ ບໍ່ມີຫຍັງ. ເຮັດອາຊີບຫຍັງຊັ້ນນະ? ອາຊີບອັນກໍ່ສ້າງ ກໍ່ສ້າງໄວ້ຮັບຈ້າງໃຫ້ຫັ້ນນະ ຫາຂອງປ່າຂອງດົງມາຂາຍຫັ້ນນະ. ແລ້ວໄດ້ຍິນຂໍ້ມູນວ່າພວກເຈົ້ານີ້ໄປຫາກັນໄປຫໍ່ຄຳແບບອີ່ຫຍັງຄຳ ມັນມີຄວາມຈິງແນວໃດ? ໂອ້ ບາງຄົນເຂົາໄປຊອກນັ້ນແຫຼະ ເຂົາຖາມຄືວ່າຊິມີອັນໃສ່ຫໍ່ໃສ່ນັ້ນ ບາງຄົນກໍໄດ້ ບາງຄົນກໍບໍ່ໄດ້ນະ. ແລ້ວອັນນີ້ກໍເພິ່ນກໍຫາກໍໄປສອງສາມເທື່ອ ພໍແຕ່ຮູ້ທາງແລ້ວກໍພາເຂົາໄປ ກວນກັນໄປຊື່ໆ. ແມ່ນ ບໍ່ທັນໄດ້ຫຍັງເລີຍ. ຢູ່ໃນຫັ້ນ ນ້ຳຖ້ວມ. ຢູ່ໃນຫັ້ນມີຮ່ອງຮອຍເຂົາເຈົ້າເຄີຍເອົາແລ້ວວ່າ ຈັ່ງພາກັນໄປຊອກ. ເຄີຍ ເຂົາເຄີຍຂຸດຈອມ ຈັກກະບາດໃດ. ແລ້ວເປັນຈັ່ງໃດລະ ມັນໄປຢູ່ແລ້ວ ນ້ຳມາແລ້ວອອກບໍ່ໄດ້ ຈະພາກັນຢູ່ຈັ່ງໃດ ກິນຈັ່ງໃດບາດນີ້? ພໍແຕ່ເຫັນນ້ຳຖ້ວມແລ້ວຫົດຫູ່ໝົດທຸກຄົນເລີຍ ແຕ່ວ່າຍັງຄິດວ່າ 50-50 ມີທາງອອກ ແຕ່ວ່າຊອກທາງອອກສາມມື້ບໍ່ມີເລີຍ ສິ້ນຫວັງສຸດເລີຍ. ຄິດບໍ່ວ່າຕົວເອງຊິລອດມາຮອດປັດຈຸບັນນີ້? ເປີເຊັນນີ້ໜ້ອຍທີ່ສຸດ ຖ້າວ່າເຮົາກໍເວົ້າແລ້ວ ຄັນບໍ່ມີນັກປະດານ້ຳມາເອົານີ້ ບໍ່ມີເປີເຊັນລອດເລີຍ ກໍເລີຍຫາຄວາມຕາຍ. ໃນສະໝອງໃນໃຈເຮົາຕອນຢູ່ໃນຖ້ຳຫັ້ນ ຄິດຮອດຜູ້ໃດເປັນ? ນອນຫຼັບຕາກໍເຫັນແຕ່ແມ່ ນອນຫຼັບຕາກໍເຫັນແຕ່ຄອບຄົວ ເພາະເພິ່ນເປັນຫ່ວງແຮງໃຫ້ເຮົານະ. ແລ້ວເຮົາເຮັດຈັ່ງຊີ້ນະ ມັນຖືກແລ້ວບໍ່ກັບທີ່ວ່າພໍ່ແມ່ລ້ຽງເຮົາມາ ແລ້ວເຮົາມາເຮັດ ອັນນ່າ ຫາຢູ່ຫາກິນແບບຈັ່ງຊີ້ຫັ້ນນະ? ບໍ່ຖືກເລີຍ ບໍ່ຄຸ້ມຄ່າເລີຍ. ທີ່ບອກພີ່ມີນ້ອງບອກນ້ອງ ໂດຍບໍ່ເຮັດແຫຼະ ແນວສ່ຽງໆ ແລ້ວກະອາຊີບແບບນີ້ນະ ຕ້ອງຫາກິນຕາມນັ້ນ ພື້ນບ້ານພື້ນເມືອງເຮົາດີແລ້ວ. ມັນເປັນບົດຮຽນໃຫ້ເຮົາຈັ່ງໃດ? ແມ່ນ ເປັນບົດຮຽນໃຫຍ່ທີ່ສຸດ ປານມາເກີດໃໝ່ເລີຍເຮົານະ ເສຍເຄາະເສຍກຳເລີຍ. ຄັນບໍ່ມີຜູ້ໃຫຍ່ໃຈດີ ຫຼືວ່າລັດຖະບານ ແລ້ວກະພີ່ນ້ອງຝັ່ງໄທມາ ຫຼືວ່າຕ່າງປະເທດມາຊ່ວຍນີ້ ໂອ້ ເຮົາຄືສິ້ນຫວັງສຸດ. ຖືວ່າຂໍຂອບອົກຂອບໃຈເຂົາເຈົ້າຫຼາຍໆແທ້ໆ ຢ່າງສຸດຊຶ້ງທີ່ໃຫ້ຊີວິດໃໝ່ຂອງພວກຂ້ອຍນີ້. ເມື່ອຍຫຼາຍບໍ່? ເມື່ອຍ ເອົາແຮງເຮືອກສຸດທ້າຍເລີຍ ອັນອອກມາຈາກຮູຫັ້ນ. ຕອນນີ້ສະພາບຈິດໃຈເປັນຈັ່ງໃດ? ມາຮອດຕອນນີ້ ວິນາທີນີ້. ໂອ້ ກໍໂລ່ງໃຈເລີຍ ຄວາມສິ້ນຫວັງອີ່ຫຍັງ ປານໄດ້ເກີດໃໝ່ຫັ້ນແຫຼະ. ເຂົາເຈົ້າວ່າ ອັນນ່າ ພາກັນກິນແນວຮ່ອນຄຳ ແມ່ນອີ່ຫຼີບໍ່? ກິນໄມ້ແຮວ ໄມ້ກິນກໍ ບາງຄົນກໍກິນ ແລ້ວກໍມັນຫ່ຽວແຫ້ງນະ ບາງຄົນກໍບໍ່ກິນ ໄມ້ຫັ້ນໃດ. ແມ່ນ ເພາະວ່າເຂົາກໍກິນໄປຕາມອັນນັ້ນແຫຼະ ອັນເລັກນ້ອຍ. ເພາະວ່າມັນມີຂໍ້ມູນວ່າພວກທ່ານນະ ພາກັນໄປຮ່ອນເອົາຄຳ ໄປເອົາຄຳຕ່າງໆໄປຂາຍ ຫຼືວ່າເປັນການລັກລອບ ເປັນຈັ່ງຊີ້ຈັ່ງຊີ້ນະ. ຢາກໃຫ້ເວົ້າຄຳນີ້ໃຫ້ຟັງວ່າເຮົາໄປແມ່ນຈັ່ງຊັ້ນແທ້ບໍ່ ຫຼືບໍ່ແມ່ນ? ບໍ່ແມ່ນ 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 ເພາະວ່າແຕ່ລະຄົນນີ້ ມັນຮູ້ວ່າເພິ່ນຊິຢູ່ນີ້ ໄປເລິກໆນີ້ ມັນກໍມີຄຳ ເຂົາກໍຊອກຈອມຢູ່ຊື່ໆ ຫາກິນຕາມຊົນນະບົດນັ້ນແຫຼະ. ແຕ່ກໍມີກຸ່ມນ້ອຍໆເນາະ ເຮັດອັນນີ້ ແລ້ວເຮົາກໍໄປນຳເຂົາຄັ້ງແລກກໍຈວບເລີຍ. ຄືເວົ້າໃຫ້ຟັງໜ້ອຍໜຶ່ງ ຕອນເຮົາຍ່າງອອກມາຈາກຖ້ຳ ໃຊ້ເວລາດົນປານໃດ? ປະມານຈັກກິໂລ ເຮົາຮູ້ບໍ່? ໂອ້ ເຮົາປະມານ ເຮົາໄປປະມານຊົ່ວໂມງໜຶ່ງ ອອກມາປະມານຊົ່ວໂມງໜຶ່ງນີ້ແຫຼະ. ຄັນປົກກະຕິແມ່ນບໍ່? ແລ້ວມື້ເຊົ້ານີ້ເດ ອອກມາຕອນຈັກໂມງ? ອອກມາ ບໍ່ຮູ້ໂມງເລີຍ ແຕ່ວ່າດົນທີ່ສຸດ ອອກມາສ່ຽງສຸດແຫຼະ. ອອກມາຈັ່ງໃດ? ນຳຫຼັງກູ້ໄພນະ ມຸດນ້ຳອອກມາ ຫຼືວ່າຍ່າງອອກມາ? ມຸດນ້ຳ ມຸດນ້ຳອອກມາເລີຍ. ໄດ້ມຸດນ້ຳສາມສີ່ບ່ອນ ແລ້ວກໍເຂົາຫຼຸດແຮງແລ້ວ ຫຼຸດແຮງແລ້ວ ແຕ່ເພິ່ນກໍຕຽມຕັກຕຽມເຂົ້າໄປເອົາເລີຍ ແຕ່ວ່າເຮົາອົດບໍ່ໄຫວ ເຮົາອົດທົນຄວາມເລີຍສ່ຽງມາເລີຍ. ໂອ້ ກໍດີໃຈ ຂໍຂອບອົກຂອບໃຈລັດຖະບານ ແລະ ຜູ້ໃຫຍ່ໃຈດີ ບໍ່ວ່າພາຍໃນປະເທດ ຕ່າງປະເທດ ຫຼືວ່າຜູ້ອຸປະຖຳອີ່ຫຍັງຕ່າງໆ ການໃຫ້ຊີວິດໃນພວກຂ້າພະເຈົ້າ ແລະ ຂໍຂອບອົກຂອບໃຈມາຢ່າງສຸດຊຶ້ງເລີຍເດີນີ້ເດີ ປານໄດ້ຊີວິດໃໝ່ນຳພວກທ່ານແທ້ໆ. ທັງເມືອຕ່າງປະເທດ ຫຼືວ່າຢູ່ໃນປະເທດ ແຕ່ລະອົງ ແຕ່ລະຂັ້ນຕອນ ຂໍຂອບອົກຂອບໃຈແທ້ໆ ທີ່ໃຫ້ອັນຊີວິດໃໝ່ຂອງຂ້າພະເຈົ້າເດີ. ຊິເຮັດອີກບໍ່? ໂອ້ ຕໍ່ໄປນີ້ນີ້ ຂໍແນະນຳບໍ່ຕ້ອງເຮັດແບບນີ້ ແບບສ່ຽງໆແບບນີ້ນະເດີ. ຂໍແນະນຳພີ່ໆນ້ອງໆໝູ່ໆເພື່ອນໆນັ້ນລະ. ເຮົາຊື່ແລນ.